ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຮົາທຸກຄູ່ທຸກຄົນເນາະ ພີ່ນ້ອງ ເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງ ກະຊິພາພີ່ນ້ອງເຮົາໄປຢ້ຽມໄປຢາມເບິ່ງກັບດັກໜູພີ່ນ້ອງ, ເພາະວ່າມື້ວານເນາະ ເຮົາກະໄດ້ໃສ່ກັບດັກໜູ ແລ້ວກະມື້ນີ້ກະຊິພາພີ່ນ້ອງເຮົາໄປຢາມເບິ່ງວ່າມັນຈະຖືກບໍ່ ຫຼືວ່າບໍ່ຖືກເນາະ, ເພາະວ່າຍາມນີ້ພີ່ນ້ອງ ກະເປັນຊ່ວງລະດູທີ່ວ່າເຮົາປູກສາລີເຂົ້າໂພດພີ່ນ້ອງ, ແຕ່ວ່າຜົນຜະລິດເຂົ້າໂພດຂອງເຮົາກະ ພີ່ນ້ອງ ເກີດມີບັນຫາຫຼາຍຢ່າງພີ່ນ້ອງ, ໂດຍສະເພາະກະຄືໜູເນາະພີ່ນ້ອງ, ໂຕໜູມາຟັດມາກິນເມັດສາລີທີ່ວ່າເຮົາປູກເນາະ ຢູ່ໃນສວນ ກະວ່າອັນຕະລາຍສົມຄວນພີ່ນ້ອງ. ເອົາເປັນວ່າຕອນນີ້ກະຊິພາພີ່ນ້ອງເຮົາໄປເບິ່ງເນາະ ວ່າກັບດັກຂອງເຮົາທີ່ວ່າເຮົາໃສ່ຢູ່ໃນສວນສາລີນັ້ນຈະຖືກບໍ່ ຫຼືວ່າບໍ່ຖືກເນາະ, ກະໄປເບິ່ງນຳກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ແພງກະໄດ້ມາຮອດຈຸດທີ່ວ່າແພງໃສ່ກັບດັກໜູກັນແລ້ວພີ່ນ້ອງ, ກະຢູ່ໃນສວນຂອງແພງບ່ອນນີ້ເນາະພີ່ນ້ອງ. ຈຸດແຖວນີ້ກະຄືເປັນສວນສາລີຂອງແພງທີ່ວ່າປູກກັນແລ້ວພີ່ນ້ອງ, ປູກໃນມື້ວານ ແລ້ວກະຫຼັງຈາກປູກແລ້ວ ແພງກະໄດ້ກັບດັກມາໃສ່ນຳພີ່ນ້ອງ ເພື່ອກຳຈັດໜູພີ່ນ້ອງ. ປ້າ ໜູກະຫຼາຍສົມຄວນພີ່ນ້ອງ, ເພາະວ່າຍາມນີ້ເນາະ ສາລີກຳລັງຂຶ້ນນີ້ ຄືຂອງເຂົາເຈົ້າຟາກນີ້ພີ່ນ້ອງ, ສາລີກຳລັງຂຶ້ນສ່ຳນີ້ພີ່ນ້ອງ, ແຕ່ວ່າໂຕໜູກະຍັງມາຟັດມາກັດມາກິນພີ່ນ້ອງນີ້. ຕົ້ນຍັງນ້ອຍເນາະ ແຕ່ວ່າຂອງແພງກະຫາເຂົ້າປູກພີ່ນ້ອງ. ເອົາເປັນວ່າຕອນນີ້ກະລໍລຸ້ນເບິ່ງນຳກັນເນາະ ວ່າຈະຖືກບໍ່ ຫຼືວ່າບໍ່ຖືກເນາະ. ຄັນວ່າບໍ່ຖືກ ແພງກະຊິວາງກັບດັກຕໍ່, ຄັນວ່າຖືກ ແພງກະຊິເອົາແຕ່ໜູເນາະອອກ, ແລ້ວກະກັບດັກກະຊິວາງໄວ້ບ່ອນເກົ່າພີ່ນ້ອງ. ຈຸດນີ້ກະຄືຈຸດລາງແລກພີ່ນ້ອງ, ລໍລຸ້ນເບິ່ງວ່າຈະຖືກຫຼືບໍ່ເນາະ. ປ້າ ຖືກໜູນ້ອຍພີ່ນ້ອງ, ນີ້ໆໆ ມັນຍັງບໍ່ຕາຍນີ້. ອັນນີ້ກະຄືສັດຕູທີ່ວ່າອັນຕະລາຍທີ່ສຸດພີ່ນ້ອງ, ມາຟັດມາກິນສາລີຂອງເຮົາພີ່ນ້ອງ, ອັນຕະລາຍຮ້າຍແຮງ. ຍອມແລ້ວເນາະ, ໂຕນ້ອຍໆສ່ຳນີ້ ແຕ່ວ່າສາມາດທຳລາຍຜົນຜະລິດຂອງເຮົາໄດ້ເປັນສວນເລີຍພີ່ນ້ອງ. ນີ້ ເອົາເປັນວ່າຕອນນີ້ເຮົາຊິເອົາໜູອອກ ແລ້ວກະຊິໃສ່ກັບດັກຂອງເຮົາຕໍ່ ຢ້ານບໍ່ທັນເນາະ, ເພາະວ່າເຮົາຢາມຕອນນີ້ກະເປັນເວລາຕອນແລງ, ຕອນເຊົ້າເຮົາບໍ່ທັນມາຢາມພີ່ນ້ອງ ຄາວຽກ, ແລ້ວກະຕອນນີ້ກະຊິໄປຢາມເບິ່ງລາງຕໍ່ໄປເລີຍ. ເອົາເນາະພີ່ນ້ອງ, ຫຼັງຈາກທີ່ເຮົາເອົາລາງນັ້ນແລ້ວເນາະ ກະຊິມາເບິ່ງລາງທີສອງ. ປ້າ ແຖວນີ້ໜູກິນໝົດພີ່ນ້ອງ, ສາລີທີ່ເຮົາປູກນະ ອັນຕະລາຍສົມຄວນ. ຊອກກັບດັກຂອງເຮົາກ່ອນພີ່ນ້ອງ. ວ້າ ສາລີບໍ່ເຫຼືອກັນແລ້ວພີ່ນ້ອງ, ບໍ່ເຫຼືອຈັກເມັດເລີຍ, ມັນຟັດມັນກິນໝົດ. ນີ້ກັບດັກຂອງເຮົາກະບໍ່ຖືກຊ້ຳ, ມັນມາກິນແຕ່ສາລີທີ່ວ່າເຮົາປູກ. ນີ້ກັບດັກຂອງເຮົາຢູ່ນີ້ ແຕ່ວ່າມັນບໍ່ຖືກພີ່ນ້ອງ, ມັນຍັງມາກິນສາລີ. ຍອມເລີຍພີ່ນ້ອງ. ລາງຕໍ່ໄປກະບໍ່ຖືກພີ່ນ້ອງ, ວ່າຈັກມັນເປັນອີ່ຫຍັງເນາະ. ນີ້ກັບດັກກະຢູ່ນີ້. ລາງນີ້ກະບໍ່ຖືກພີ່ນ້ອງ. ປ້າເນາະ, ມັນກິນເຫຍື່ອທີ່ວ່າເຮົາໃສ່ລໍ ມັນອອກໝົດພີ່ນ້ອງ. ດຽວເຮົາຈະປ່ຽນໃສ່ເຂົ້າພີ່ນ້ອງ, ມື້ວານເຮົາໃສ່ສາລີ ມື້ນີ້ເຮົາຈະໃສ່ເຂົ້າເນາະ. ເອົາເນາະພີ່ນ້ອງ, ມາຮອດລາງນີ້ເຫັນຖືກໂຕໜຶ່ງພີ່ນ້ອງນີ້, ໂຕໜູໂຕໜຶ່ງພີ່ນ້ອງ, ແຕ່ວ່າໂຕບໍ່ໃຫຍ່ເນາະ, ໂຕທຳມະດາ. ຈັກມັນຊິເປັນເອົາຢູ່ບໍ່ເນາະ. ນີ້ ຍັງດີຢູ່ເນາະພີ່ນ້ອງ, ນີ້ໂຕໜຶ່ງຢູ່. ດຽວເຮົາຊິເອົາໜູອອກ ແລ້ວກະຊິວາງກັບດັກຕໍ່ພີ່ນ້ອງ. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາຢາມກັບດັກຂອງເຮົາ ແລ້ວກະເອົາໜູໂຕນັ້ນອອກເນາະ, ແລ້ວກະໄປຢາມເບິ່ງລາງໃໝ່ກະບໍ່ຖືກພີ່ນ້ອງ. ນີ້ຢູ່ລຸ່ມຫັ້ນ ເຮົາຊິບໍ່ເອົາອອກເນາະພີ່ນ້ອງ, ເຮົາຊິວາງກັບດັກຕໍ່ຢູ່ໃນນັ້ນເລີຍພີ່ນ້ອງ. ແລ້ວກະຊິໄປຢາມເບິ່ງລາງຕໍ່ໄປເອົາ. ໄປຊອກເບິ່ງວ່າມັນຈະຖືກຫຼືບໍ່ເນາະ. ມັນກິນສາລີຢູ່ເນາະ, ແຕ່ວ່າມັນບໍ່ຖືກກັບດັກພີ່ນ້ອງນີ້. ອັນນີ້ກະບໍ່ຖືກ, ກະມີແຕ່ເຮົາຊິວາງກັບດັກຕໍ່ຢູ່ນີ້ພີ່ນ້ອງ. ຫຼັງຈາກນັ້ນມື້ອື່ນ ມື້ຮືລະ ມື້ໃດທີ່ວ່າເຮົາມີເວລາວ່າງ ເຮົາກະຊິມາຢາມ. ນີ້ ອັນນີ້ກະບໍ່ຖືກ, ຈັກມັນເປັນຫຍັງເນາະພີ່ນ້ອງ. ເຮົາກະຊິໄປບ່ອນໃໝ່ພີ່ນ້ອງ, ເພາະວ່າຈຸດໆນີ້ເນາະພີ່ນ້ອງ ມັນຄວັດມັນກິນສາລີຢູ່. ບ່ອນເຮົາໃສ່ກະຄ່ອນຂ້າງລຳບາກຢູ່ພີ່ນ້ອງ. ຫຼັງນີ້ກະບໍ່ຖືກພີ່ນ້ອງ ກະມີແຕ່ເຮົາຊິວາງກັບດັກຂອງເຮົາຕໍ່ຢູ່ນີ້ພີ່ນ້ອງ. ພີ່ນ້ອງເນາະ ໃສ່ກັບດັກກະບໍ່ຖືກພີ່ນ້ອງ ນີ້ ກັບດັກກະຊິວາງໄວ້ນີ້ຄືເກົ່າພີ່ນ້ອງ. ເມື່ອຍ ເມື່ອຍຂະໜາດ ເພາະວ່າບ່ອນທີ່ວ່າເຮົາໃສ່ເນາະ ເຮົາກະເລືອກໃສ່ຢູ່ຕາມຂອນໄມ້ພີ່ນ້ອງເນາະ ເພາະວ່າໜູເວລາມັນມາກິນສາລີທີ່ວ່າເຮົາປູກຫັ້ນນະ ມັນມັກຈະໄປຄາບເອົາບ່ອນທີ່ວ່າເຮົາປູກ ແລ້ວກະມາລີ້ກິນຢູ່ໃນຕາມງ່ອນຂອນໄມ້ພີ່ນ້ອງເນາະ. ຈັ່ງຊີ້ແຫຼະພີ່ນ້ອງ ເຮົາກະເລີຍເອົາກັບດັກມາວາງໃສ່ ແຕ່ວ່າຊ່ວງນີ້ມັນບໍ່ຖືກພີ່ນ້ອງນີ້. ອັນນີ້ກະບໍ່ຖືກຄືກັນ ຍັງອີກສີ່ຫ້າຫຼັງຢູ່ເທິງພຸ້ນເນາະ. ເຮົາຊິຂຶ້ນໄປເບິ່ງນຳກັນເນາະພີ່ນ້ອງ ວ່າມັນຈະຖືກບໍ່. ຄັນວ່າບໍ່ຖືກກະສະແດງວ່າມັນບໍ່ມີເນາະ ຄັນວ່າມັນບໍ່ມີກະເຮົາກະຊິດີໃຈໜ້ອຍໜຶ່ງ ເພາະວ່າຄັນມັນມີນີ້ ປ້າ ພີ່ນ້ອງ ອັນຕະລາຍເລີຍ. ຄືຢູ່ໃນສວນບ່ອນໜຶ່ງຫັ້ນນະ ຂອງແພງກັບເມຍທີ່ວ່າປູກຫັ້ນ ເຮົາໄດ້ໄປປູກຊອມໝົດປະມານ 5-6 ກິໂລພຸ້ນນະພີ່ນ້ອງ ບ່ອນທີ່ວ່າໜູກິນຫັ້ນນະ. ເຮົາໄດ້ມາປູກຊອມອີກ ຕ້ອງໄດ້ເສຍເວລາເສຍແນວພັນອີກພີ່ນ້ອງ. ແນວພັນສາລີກະໂຄດແພງເລີຍ ກິໂລກຣາມໜຶ່ງກະແສນປາຍ 150,000 ກີບຕໍ່ 1 ກິໂລເນາະ. ຫຼັງນີ້ກະບໍ່ຖືກ. ເອົາເນາະພີ່ນ້ອງ ຕອນນີ້ເຮົາກະຢາມກັບດັກຂອງເຮົາເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງ. ກະຖືວ່າໝົດສ່ຳນີ້ເນາະພີ່ນ້ອງ ກະຖືກແຕ່ໜູແຕ່ໂຕດຽວພີ່ນ້ອງນີ້. ອັນນີ້ກະເຮົາເອົາເຂົ້າເນາະພີ່ນ້ອງ ເອົາເຂົ້າໜຽວເປັນເຫຍື່ອລໍ້ຂອງມັນພີ່ນ້ອງ. ເຮົາປັ້ນໆເຂົ້າໜຽວໃຫ້ມັນໜຽວເນາະ ຫຼັງຈາກນັ້ນເຮົາກະມາສຽບໃສ່ເປັນເຫຍື່ອລໍ້ໂຕໜູໃນການໃສ່ກັບດັກໃນມື້ນີ້ເນາະພີ່ນ້ອງ. ເພາະວ່າມື້ວານເຮົາເອົາສາລີໃສ່ ແລ້ວກະມື້ນີ້ເຮົາປ່ຽນເຫຍື່ອພີ່ນ້ອງ ເອົາເຂົ້າໃສ່. ແລ້ວກະສຳລັບການມາຢາມກັບດັກຂອງເຮົາໃນມື້ນີ້ກະຖືວ່າໝົດສ່ຳນີ້ພີ່ນ້ອງ. ເອົາເປັນວ່າຕອນນີ້ກະເຮົາຊິມາໂອ້ມາລົມກັນຕໍ່ເນາະ ກ່ອນຊິໄດ້ກັບບ້ານພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກະຊິພາພີ່ນ້ອງເຮົາກັບໄປຫາເມຍພີ່ນ້ອງ ເພາະວ່າເມຍກະຖ້າຢູ່ໃນສວນສາລີອີກສວນໜຶ່ງ ບ່ອນທີ່ວ່າເຮົາມາປູກຊອມເນາະພີ່ນ້ອງ. ນີ້ ທາງນີ້ກະຄືເປັນສວນສາລີຂອງເຂົາເຈົ້າ ທີ່ວ່າເຂົາເຈົ້າປູກກ່ອນ. ວ້າ ໂຄດງາມພີ່ນ້ອງ ສັງເກດເບິ່ງ ຕົ້ນສາລີກຳລັງຂຶ້ນ ກຳລັງງາມຢູ່ພີ່ນ້ອງ. ອີກບໍ່ດົນເນາະ ຂອງເຮົາກະຊິສ່ຳນີ້ເນາະ ເພາະວ່າເຮົາກະຫາກະປູກພີ່ນ້ອງ. ເຮົາມີຫຼາຍບ່ອນພີ່ນ້ອງ ປີນີ້ ວ້າ ໂຄດເມື່ອຍ ບໍ່ໄດ້ພັກບໍ່ໄດ້ເຊົາ. ເບິ່ງຂອງເຂົາເຈົ້າທີ່ວ່າເຂົາເຈົ້າປູກກ່ອນກະຈົນໃຫຍ່ແລ້ວພີ່ນ້ອງ. ສ່ວນຂອງເຮົາກະຢູ່ຟາກນັ້ນພີ່ນ້ອງ ຍັງກ້ຽງຍັງແປນຢູ່ພີ່ນ້ອງ. ກະອີກປະມານ 10 ປາຍມື້ເນາະ ກະຈະເຫັນສາລີຂຶ້ນຈັ່ງຊີ້ຄືກັນພີ່ນ້ອງ ແຕ່ວ່າຕອນນີ້ຍັງບໍ່ມີຫຍັງເທື່ອ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະຊິໄດ້ກັບບ້ານກັນແລ້ວພີ່ນ້ອງ ກັບໄປສວນສາລີອີກສວນໜຶ່ງເນາະພີ່ນ້ອງ. ເພາະວ່າມື້ນີ້ເຮົາກະ ວຽກຂອງເຮົາກະຄືມາຊອມສາລີພີ່ນ້ອງ ມາປູກຊອມບ່ອນທີ່ວ່າໜູກິນພີ່ນ້ອງ. ແລ້ວກະກັບດັກຂອງເຮົາກະບໍ່ໄດ້ຖືກຫຼາຍພີ່ນ້ອງ ຖືກແຕ່ໂຕໜູນ້ອຍໂຕໜຶ່ງ ແລ້ວກະອີກໂຕໜຶ່ງກະໃຫຍ່ໜ້ອຍໜຶ່ງນະພີ່ນ້ອງນີ້. ສ່ຳນີ້ພີ່ນ້ອງ ກະຄືເປັນ ໂຕໜູນີ້ກະຄືເປັນສັດທີ່ວ່າມີຄວາມອັນຕະລາຍທີ່ສຸດສຳລັບຊາວກະເສດຕະກອນພີ່ນ້ອງ. ວ່າບ່ອນໃດທີ່ວ່າໂຕໜູຢູ່ຫັ້ນນະ ຜົນຜະລິດບໍ່ຂຶ້ນເລີຍພີ່ນ້ອງ. ສາລີ ບໍ່ວ່າຈະເປັນສາລີບໍ ຫຼືວ່າເຂົ້າໝາກເດືອຍ ປະເພດຜົນລະປູກຂອງເຮົາຫັ້ນນະ ມັນຈະສາມາດກິນໄດ້ໝົດພີ່ນ້ອງ ທຳລາຍໝົດເນາະ. ເຮົາກະພະຍາຍາມກຳຈັດມັນເທື່ອລະໜ້ອຍເນາະພີ່ນ້ອງ ເພື່ອບໍ່ໃຫ້ມັນທຳລາຍຜົນລະປູກຂອງເຮົາພີ່ນ້ອງ. ແລ້ວກະຕອນນີ້ແພງກະຊິໄດ້ກັບບ້ານອີກພີ່ນ້ອງເນາະ ຊິໄດ້ກັບໄປປູກສາລີຕໍ່ພີ່ນ້ອງ ໄປຫາບ່ອນເມຍຢູ່ພີ່ນ້ອງ. ເອົາເນາະພີ່ນ້ອງ ກ່ອນທີ່ວ່າເຮົາຊິໄດ້ກັບບ້ານ ກະຊິໄດ້ນັ່ງໂອ້ລົມກັນອີກຈັກໜ້ອຍເນາະພີ່ນ້ອງ. ກະບໍ່ມີຫຍັງຫຼາຍພີ່ນ້ອງ ເປົ້າໝາຍຂອງເຮົາກະຄືເຮົາມາກຳຈັດໜູພີ່ນ້ອງ ບໍ່ແມ່ນວ່າເຮົາຈະມາໃສ່ເພື່ອມາກິນນະພີ່ນ້ອງ. ເປົ້າໝາຍຫຼັກໆຂອງເຮົາກະຄືມາກຳຈັດໂຕໜູ ມາວາງກັບດັກ ເພື່ອບໍ່ໃຫ້ໜູມັນທຳລາຍຜົນລະປູກຂອງເຮົາພີ່ນ້ອງ. ຄັນວ່າໜູຢູ່ບ່ອນໃດນີ້ ປ້າ ພີ່ນ້ອງເນາະ ສວນສາລີຂອງເຮົາ ຄືທີ່ແພງເຄີຍເວົ້າຫັ້ນແຫຼະພີ່ນ້ອງ ອາຊີບຫຼັກໆຂອງຊາວບ້ານທີ່ວ່າແພງຢູ່ນີ້ກະຄືເປັນສວນສາລີເຂົ້າໂພດພີ່ນ້ອງນີ້. ບໍ່ວ່າຈະຢູ່ທາງຫຼັງນີ້ກະຕົ້ນສາລີເຂົ້າໂພດຄືກັນພີ່ນ້ອງ ສວນສາລີເຂົ້າໂພດ. ແຕ່ວ່າສວນສາລີຂອງເຮົານັ້ນ ສ່ວນຫຼາຍມັນມີໂຕໜູພີ່ນ້ອງ. ວ້າເນາະ ຍອມປີນີ້ນະ ຜູ້ໃດປູກກະວ່າໜູກິນໝົດ ບາງບ່ອນບາງສ່ວນ ບາງເຈົ້າຂອງຫັ້ນນະ ຕ້ອງໄດ້ປູກໃໝ່ພີ່ນ້ອງ. ວ້າ ທັງເສຍເວລາ ເສຍແຮງງານ ແລ້ວກະເສຍຕົ້ນທຶນອີກພີ່ນ້ອງ ເພາະວ່າລາຄາຂອງສາລີເຂົ້າໂພດຫັ້ນນະ ກິໂລໜຶ່ງກະ 150,000 ກີບພີ່ນ້ອງ. ບາງບ່ອນປູກໝົດເປັນ 20-30 ກິໂລເນາະ ຕ້ອງໄດ້ປູກໃໝ່ອີກ. ປາດ ອັນຕະລາຍແຮງພີ່ນ້ອງ. ເພາະສະນັ້ນເນາະ ແພງກະພະຍາຍາມຈະມາໃສ່ກັບດັກ ເພື່ອກຳຈັດໜູໃຫ້ມັນໝົດເທື່ອລະໜ້ອຍເນາະ ບໍ່ໃຫ້ມັນທຳລາຍຜົນປູກສາລີຂອງແພງພີ່ນ້ອງ. ແລ້ວກະສຸດທ້າຍນີ້ພີ່ນ້ອງ ກ່ອນກັບບ້ານແພງກະຂໍຝາກຊ່ອງອີກຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ. ຖ້າວ່າຄົນໃດເນາະທີ່ວ່າເຫັນຈັ່ງຊີ້ແລ້ວ ແລ້ວກະຮູ້ສຶກຮັກມັກວິຖີຊີວິດຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ແລ້ວກະເຂົ້າໄປກົດໄລກົດແຊ ກົດຕິດຕາມຊ່ອງຂອງແພງເນາະ ແລ້ວກະເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ພີ່ນ້ອງ ຄລິບວິຖີຊີວິດແບບບ້ານໆຈັ່ງຊີ້ເນາະ ໄປນຳກັນດົນໆພີ່ນ້ອງ ເພື່ອໃຫ້ແພງໄດ້ເຮັດໃຫ້ມັນເຕີບໂຕຂຶ້ນກວ່ານີ້ເນາະ. ຊ່ອງຂອງແພງກະຍັງເປັນຊ່ອງນ້ອຍໆ ທີ່ວ່າຫາກໍສ້າງມາໃໝ່ພີ່ນ້ອງ ເພາະວ່າຊ່ວງໜຶ່ງແພງກະໄດ້ຢຸດເຮັດ ເພາະວ່າແພງໄປຫາເງິນຢູ່ປະເທດຈີນພີ່ນ້ອງ ໄປທຳງານຢູ່ປະເທດຈີນກະເປັນເວລາ 2 ເດືອນ 3 ເດືອນເນາະ ກະບໍ່ໄດ້ເຮັດຄລິບອີ່ຫຍັງເລີຍ. ແລ້ວກະຕອນນີ້ກະໄດ້ກັບມາເຮັດຄລິບຂອງເຮົາຕໍ່ພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກະຟ້າວນະພີ່ນ້ອງ ຟ້າວກັບໄປປູກສາລີ ປູກຊອມສາລີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີ.